ເບິ່ງ ເບິ່ງ ໃສ່ເບິ່ງ ນ້ອງດາວຜືນໜຶ່ງ ແລ້ວກະທາງບ່າວບຸນຄົງຜືນໜຶ່ງ ແລ້ວກະນ້ອງໄວຜືນໜຶ່ງ. ບໍ່ແມ່ນ ນ້ອງໄວຊື້ຊົງ ຊື້ຊົງ ແລ້ວກະ ຊື້ລົດ ຊື້ລົດອີກເດີ ເພິ່ນມາພີ້ເບິ່ງລົດເຈົ້າ. ລົດພີ້ເດ້ ນີ້ ນຸດດາກໍລົດຄັນໜຶ່ງເພິ່ນ ນີ້ ນຸດດາບໍ່ຄັນລົດເດ້. ມັກບໍ່ເພ ສະອຳເດ້ ໃສ່ເບິ່ງ ພໍດີແຫຼະ ມັນບໍ່ມີແລ້ວເຄື່ອງມັນຊິຖືກດຽວນີ້ ມີແຕ່ລາຄາ 200,000 ປາຍໝົດ 250,000 ເສື້ອນີ້. ກັດ ຄືລະປາເກັດ ຄືພໍດີເຕົາເມື່ອຍມາກີ້ເດ້ ພໍດີແລ້ວ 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 ພໍດີກັບປະຕູລາວ ນີ້ ພໍດີແລ້ວ. ດີແລ້ວ ເບິ່ງ ໃສ່ເບິ່ງໃຫ້ນ້ອງນາງນຸດດາເບິ່ງ ແປະຜົວ ແປະເຢາະແດ່. ພໍດີ ພໍດີເພິ່ນວ່າ ນີ້ເສື້ອພໍ່ ອັນນີ້ກໍເສື້ອ ເສື້ອຂອງບ່າວບຸນຄົງ ເສື້ອໃຫຍ່ແຮງ ບໍ່ໄດ້ໃຫຍ່ ພໍດີແລ້ວ ໃສ່ແລ້ວ ຮຽບຮ້ອຍແລ້ວ. ແມ່ນ. ເອົາ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະຢູ່ທີ່ກຳລັງຊິໄປຊາຍແດນເນາະ ຊາຍແດນລາວຫວຽດນາມ ໄປກົດເງິນນີ້ແຫຼະ. ທາງພໍ່ເພິ່ນຝາກເງິນໃຫ້ມາແຕ່ຕ່າງປະເທດນີ້ແຫຼະເນາະ. ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຕອນນີ້ກະທາງລູກກຳລັງກະຊິໄປກົດເງິນແລ້ວເດີ ທາງພໍ່ເດີ ທີ່ຝາກເງິນມາໃຫ້ 100 ດອນນີ້ແຫຼະ ຝາກມາທາງໃຫ້ຊື້ເສື້ອຜ້າເນາະພີ່ນ້ອງ ເພາະວ່າແບບວ່າເຮົາໃສ່ຄອບຄົວນີ້ແຫຼະ ຢາກຊື້ຫຍັງກະເພິ່ນກະໃຫ້ຊື້ ເພາະວ່າເຮົາກະຢາກຊື້ເສື້ອຜ້າໃຫ້ລູກ ໃຫ້ທາງຄອບຄົວເຮົານີ້ແຫຼະເນາະ. ກະມີແຕ່ຂອບບຸນຂອບຄຸນເດີ ທາງພໍ່ເດີ ທີ່ຝາກເງິນມາໃຫ້ລູກ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເງິນທີ່ພໍ່ຝາກມາໃຫ້ 100 ດອນ ກໍຂໍໃຫ້ກັບຄືນພໍ່ຮ້ອຍເທົ່າພັນເທົ່າເດີ. ສາທຸ. ໄປ ເອົາ ຕອນນີ້ເຮົາກະຊິໄປແລ້ວບັດນີ້ ເພາະວ່າຢ້ານມັນຊ່ວຍແດ່ ໄປ. ເອົາ ຕອນນີ້ກໍຮອດຕະຫຼາດຊາຍແດນຮຽບຮ້ອຍ ກຳລັງຊິຊື້ລົດໃຫ້ນ້ອງນຸດດາພຸ້ນ ເພາະວ່ານ້ອງນຸດດາລາວກໍຢາກຂີ່ ຢາກໄດ້ລົດ ຂີ່ແຕ່ນຳທາງລົດ ເຫັນລົດເພິ່ນແລ້ວກໍໄຫ້ແທ້ໄຫ້ວ່າ ມີແຕ່ວ່າຊິຊື້ລົດໃຫ້ເພິ່ນນີ້ແຫຼະ ເງິນທາງພໍ່ທີ່ຝາກມາໃຫ້ 100 ນີ້ ພຸ້ນ ໂອ້ ຄັກໆໆ ງາມເນາະ. ເທົ່າໃດກໍ 200,000 ບໍ່? 210,000. ຖ່ານນີ້ກໍໝົດໄວອີ່ຫຼີ. ບໍ່ໝົດໄວດອກ. ມີແຕ່ວ່າຂ້ອຍຊິຊື້ອີກຖ່ານຫຍັງອັນໜຶ່ງໄດ້ບໍ່? ຫຍັງຄູ່ໜຶ່ງບໍ່? ໄດ້. ເພາະວ່າຢ້ານມັນໝົດນະ. ນີ້ ເພິ່ນເຫັນກໍດີໃຈແຫຼະ ໄດ້ລົດນີ້ນະ ລົດປີໂນ. ງາມນະ ສີກໍງາມ. ເອົາອີກຖ່ານໃຫ້ເດີ ຄູ່ໜຶ່ງ. ຫຼືວ່າເອົາສອງຄູ່ບໍ່? ເອົາຄູ່ໜຶ່ງບໍ່ໄດ້? ຄູ່ໜຶ່ງລະພໍແລ້ວ. ບໍ່? ຄູ່ໜຶ່ງ 10,000 ນະ. ອະໄລອະ? ເອົາ ຕອນນີ້ກໍຮອດເຮືອນຮອດຊານແລ້ວພີ່ນ້ອງ. ນີ້ ສະບາຍດີນ້ອງໄຊ. ສະບາຍດີ. ໄວ້ ສະບາຍດີລູກ. ສະບາຍດີ. ສະບາຍດີຊົນ. ສະບາຍດີ. ອັນນີ້ກະຫາກະມາແຕ່ເອົາເງິນຢູ່ທະນາຄານເນາະ ເພາະວ່າທາງພໍ່ເພິ່ນຝາກມາ 100 ດອນນີ້ແຫຼະ ຝາກມາໃຫ້ຊື້ຢູ່ຊື້ກິນ ແລ້ວກະຊື້ເຄື່ອງທີ່ຈຳເປັນ ເພາະວ່າເຮົາກະຊິຊື້ໂສ້ງເສື້ອນີ້ແຫຼະ. ນີ້ເຮົາກະຊື້ລົດໃຫ້ແລ້ວ ຊື້ລົດໃຫ້ນາງນຸດດາແລ້ວ ເພິ່ນກະດີໃຈແລ້ວພີ່ນ້ອງ ທີ່ໄດ້ລົດໃໝ່ ເພາະວ່າ ໃສ່ແລ້ວລົດຄັນໂຕລາວຂີ່ຫັ້ນນະ ເອົາເມືອແລ້ວ ເອົາເມືອແລ້ວລົດເພິ່ນຫັ້ນເດີ. ໂອ້ ຕອນນີ້ກໍນ້ອງໄຊອີກ ຂີ່ລົດນ້ອງບາດນີ້. ເອົາ ຕອນນີ້ເພິ່ນກໍ ໂອ້ ດີໃຈແລ້ວເນາະ. ອ່ະ ທຸເລີຍ ເອົາ ນົບມື ນົບມືເລີຍ ໄດ້ລົດແລ້ວ ນົບມືເລີຍ. ສະບາຍດີເດ້. ຂອບໃຈ ຂອບໃຈເລີຍໄວ້. ສະບາຍດີລູກ ສະບາຍດີປ້າລຸງບໍ່? ໃຈ ໃຈ. ໂອ້ ເພິ່ນດີໃຈແຫຼະ. ເພງລົດເພິ່ນມີຫຼາຍເພງ ເພງເຫຼັ້ນກໍມີເນາະ ເປີດປະຕູເລີຍກໍໄດ້ ແຕ່ເປີດບໍ່ໄດ້ ຢາກໃສ່ຕິດລິຂະສິດເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ເອີ ຜ່ອນເລີຍ ຜ່ອນເລີຍ ຜ່ອນນາງຜ່ອນ. ໂອ້ ເພິ່ນກໍດີໃຈເຕັ້ນເລີຍເດ້ພີ່ນ້ອງເອີຍ. ຜ່ອນເລີຍ ໂອ້ຍ ຜ່ອນ. ໂອ້ຍ ດີໃຈແຮງແລ້ວ ໄດ້ລົດແລ້ວ. ເຕັ້ນເລີຍນະ ເຕັ້ນເລີຍລູກ ເຕັ້ນເລີຍ. ຜ່ອນເລີຍ ຜ່ອນເລີຍ. ເປີດເພງໃໝ່. ເອີຍ ເກັ່ງ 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 ເກັ່ງ. ຂີ່ມາພີ້ ຂີ່ມາພີ້. ເບິ່ງ ຢູ່ຍ່າເບິ່ງເລີຍ. ຂອບໃຈເດີວ່າ ຂອບໃຈນະ ຂອບໃຈເດີວ່າ ຂອບໃຈ ເອົາ ຂອບໃຈລູກ ຂອບໃຈທີ່ໄດ້ລົດ ຂອບໃຈ. ຂອບໃຈ ເພິ່ນກໍດີໃຈເດີພີ່ນ້ອງ. ຂອບໃຈ ໄດ້ລົດ ໃຈ. ເຫັນເພິ່ນຂີ່ແຕ່ລົດແບບວ່າທາງອັນນັ້ນແຫຼະ ທາງຫຼານພຸ້ນແຫຼະ ເຮືອນທາງນັ້ນ ທາງລູກ ເພິ່ນຊື້ໃຫ້ ເພິ່ນຊື້ກະ ໃຫ້ລູກເພິ່ນ ນຸດດາກະຢາກຂີ່ດົນແລ້ວ. ຕິດໄມນີ້ ລອງເບິ່ງ. ໄມຊື້ ໄມຊິແຈ້ງໄດ້ບໍ່? ຕິດມາ ເນາະ ໄມຊື້ລາຄາ 200,000 ເນາະ ລາຄາ 200,000 ປາຍ ວ່າມັນຊິແຈ້ງຫຼືບໍ່ພີ່ນ້ອງ. ສັ່ງມາຢູ່ໃນເຟສນີ້ແຫຼະ. ມັນຄັກຢູ່ເນາະ. ກິນເຂົ້າແລ້ວ? ຍັງ. ເຮົາວ່າຊິ ອັນນ່າ ເມືອບ້ານ ຢູ່ບ້ານແມ່ເຖົ້າຂອງນ້ອງໄຊນີ້ແຫຼະ ແຕ່ວ່າມັນ ສ່ຳນີ້ກະມັນຊ່ວຍແລ້ວ 8 7 ອັນນ່າ 11 ໂມງແລ້ວ. ໂອ້ຍ ບໍ່ຕ້ອງ ມື້ໜ້າອີກ ເພາະວ່າເຮົາຢາກມາກະ ເຮົາກະຢາກເມືອແດ່ ເຮົາບໍ່ໄດ້ແບບວ່າຢູ່ດົນ ໄປກັບ ເຮົາກະຄາວຽກແດ່. ມື້ໜ້າແບບວ່າເບິ່ງເດືອນໜ້ານີ້ ທ້າຍເດືອນນີ້ເນາະ ທ້າຍເດືອນນີ້ອີກເຮົາໄປ ໄປຫານ້ອງໄວ ແຕ່ວ່າບໍ່ທັນແລ້ວສ່ຳນີ້. ໄປຫານ້ອງໄວ ນ້ອງໄວຢູ່ນີ້ ຊິໄປຫາເຮັດຫຍັງ? ແມ່ນແລ້ວ ໄປຫານ້ອງ ອັນນ່າ ນ້ອງໄອເນາະ ຂອງນ້ອງໄຊນີ້ແຫຼະ ນ້ອງສາວນ້ອງໄຊ. ໂອ້ ນ້ອງໄຊກະກຽມຄັກແນ່ແລ້ວພີ່ນ້ອງ ນີ້ ກຽມຖົງກຽມນ້ຳມາຫຍັງລຽບຮ້ອຍແລ້ວ ເພິ່ນກະກຳລັງຊິໄປ. ເປັນຈັ່ງໃດ? ບໍ່ໄດ້ເປັນແນວໃດ ໄປກໍບໍ່ເປັນຫຍັງເດ້. ເພາະວ່າເຮົາກໍຍັງຊິກົດເງິນແດ່ ກົດເງິນທາງພໍ່ເພິ່ນໂອນມາ 100 ດອນ. ຄັນວ່າເຮົາປະດົນກະ ມື້ນີ້ກໍວັນອັນນັ້ນແຫຼະ ມື້ນີ້ວັນສຸກແຫຼະ ພຸ້ນວັນຈັນພຸ້ນຈຶ່ງໄດ້ເງິນ. ກໍໄປກົດເງິນກະດົນ ໄປເອົາເງິນຢູ່ທະນາຄານແລ້ວກະດົນ ບາດນີ້ເພື່ອຊິເອົາມາໃສ່. ບໍ່ຮ້າຍຕິພໍ່? ບໍ່. ມື້ໜ້າອີກເນາະ ໄປຫານ້ອງ ມື້ໜ້າກໍໄດ້ເດີ ຈຳເປັນ ເພາະວ່າເຮົາກະມັນຊ່ວຍແຫຼະ. ເພິ່ນກໍກຽມເຄື່ອງແລ້ວນີ້ ເອົາຫຍັງແດ່ ເອົາຫຍັງແດ່ໄປໃຫ້ນ້ອງ? ບໍ່ໄດ້ເອົາຫຍັງ ບໍ່ມີຫຍັງ. ຖົງແມ່ນຫຍັງ ເຄື່ອງບໍ່ ຄືວ່າເຄື່ອງເກົ່າບໍ່? ແມ່ນບໍ່? ນີ້ມີແຕ່ເອົານ້ຳນີ້. ໂອ້ ເພິ່ນກໍກຽມເຄື່ອງ ເຄື່ອງຊົງເສື້ອຊິໃຫ້ນ້ອງສາວເພິ່ນຢູ່ພຸ້ນແຫຼະ ຢູ່ບ້ານແມ່ເຖົ້າພຸ້ນແຫຼະ. ນີ້ ນີ້ ເສື້ອ ເສື້ອບໍ່ໄດ້ເກົ່າດອກນີ້ ເສື້ອໃໝ່ ຫາກະຊື້ເນາະ. ຫາກະຊື້ໃໝ່ໆ ແລ້ວກະວ່າຊິເອົາໄປພຸ້ນແຫຼະ ເພາະວ່າມັນຍາມໜາວນີ້ ຍາມນີ້ ແລ້ວກະມື້ໜ້າອີກ. ອັນນີ້ເສື້ອເກົ່າ ພັກວຽກມື້ໜ້າອີກ. ນີ້ກະເສື້ອເກົ່າເຮົາ ແຕ່ເຮົາບໍ່ໄດ້ໃສ່ເລີຍເນາະ ເສື້ອນີ້ເຮົາເອົາໄວ້ເນາະ ຕັ້ງແຕ່ນ້ອຍເນາະ ບໍ່ໄດ້ໃສ່ເລີຍ ແລ້ວຊິເອົາໄວ້ໃຫ້ເພິ່ນເນາະ. ນີ້ກະພໍດີຢູ່ເຮົາ ແຕ່ບໍ່ເປັນຫຍັງ ໃຫ້ເພິ່ນເນາະ ເຮົາກະມີແລ້ວ ຫຼາຍອັນ. ຈັກມື້ໃດຊິໄດ້ໄປເນາະ ມື້ໜ້າອີກ ມື້ນີ້ບໍ່ໄດ້ໄປ ມື້ໜ້າອີກກະໄດ້. ນີ້ ເປີດເນາະ ດຽວ ຢູ່ພຸ້ນເພິ່ນບໍ່ມີຊົງເນາະ ບໍ່ມີຮອດຊົງເສື້ອ ແລ້ວຊິເອົາໃຫ້ເພິ່ນເສື້ອ. ງາມເນາະ ເສື້ອນີ້ເນາະ. ອັນນີ້ບໍ່ຖືກດອກລາວ ລາວໃຫຍ່ພໍແຮງແລ້ວ. ຈັກ ເອົາລອງເບິ່ງ ຄືວ່າຖືກນະ. ລາວໃຫຍ່ແລ້ວ. ກໍດົນແລ້ວບໍ່ໄດ້ໄປ ຕັ້ງແຕ່ໄປນຳເບົາຫຼີເນາະ. ໂດຍ ໄປເບົາຫຼີ ເບົາຫຼີກັບລຸງເຮີມໄປຕອນນັ້ນ ກໍບໍ່ໄດ້ໄປເລີຍ. ຖືກຢູ່ແລ້ວຊົງ ເພິ່ນກຽມເຄື່ອງກຽມຂອງຄັກແນ່ ໄວ້ຊິໃຫ້ນ້ອງສາວເພິ່ນແຫຼະ. ເຄື່ອງໃໝ່ເຮົາຊິໃສ່ ແລ້ວບໍ່ເປັນຫຍັງ ມື້ໜ້າອີກ ຖ້າມີເວລາມື້ໜ້າອີກ. ອັນນີ້ກະເຮົາກະ ມື້ອື່ນກະຊິລົງໄປວຽກແລ້ວ. ນີ້ຄືເສື້ອນະ ແມ່ນເສື້ອ ນີ້ກະໂປງ ນີ້ ໂປງ ນີ້ເຮົາບໍ່ໄດ້ໃສ່ເລີຍເດ້ ຕັ້ງແຕ່ນ້ອຍ. ດຽວນີ້ບໍ່ຖືກແລ້ວ ໃຫຍ່ພໍແຮງແລ້ວ. ນີ້ ໂສ້ງນີ້ເນາະ ໄປຕະແບງ ງາມ ອັນນີ້ຖືກ ຖືກດອກລະ ຖືກ ຖືກ ຖືກແລ້ວແຫຼະ ເບິ່ງນີ້ ໃຫຍ່ເນາະ ໃຫຍ່ ກະປະໃຫ້ເພິ່ນໃຫຍ່ມື້ໜ້າກ່ອນ. ຂ້ອຍກະຖືກຢູ່ແລ້ວ ນີ້ຊິໃຫ້ເບິ່ງ ໃຫ້ທຽບຂ້ອຍນີ້ ນີ້ ສ່ຳເຮົານີ້ ໂອ້ ລວມແຫຼະ ແອວເຮົານີ້ ເດີ ສະອຳຄັກ ອຳຄັກ. ຕົວໃດ ເສື້ອຕົວໃດ? ບໍ່ ເຈົ້າມີຫຼາຍແລ້ວ ໃຫ້ນ້ອງຫັ້ນແຫຼະ. ເອົາໃຫ້ເຮົາ ເອົາ ວ່າແນວໃດ ຊິໄປຊື້ຊົງເສື້ອບໍ່? ຊື້ຊົງເສື້ອຢູ່ ເຮົາຍັງບໍ່ທັນມີຊົງເສື້ອນະ ຢູ່ຕະຫຼາດເຊໂປນເນາະ ໂດຍ ກັບນ້ອງໄວ ຊື້ນີ້ແຫຼະ ຊື້ໃຫ້ແມ່ຕູ້ເພິ່ນໜຶ່ງ ຊື້ໃຫ້ນ້ອງໄວເພິ່ນໜຶ່ງ ໃຫ້ເຮົາເພິ່ນໜຶ່ງ ນ້ອງໄອເພິ່ນໜຶ່ງ ນ້ອງໄວ ພໍໝົດ ຊື້ໃຫ້ແມ່ຕູ້ເພິ່ນໜຶ່ງ ຊື້ໃຫ້ໃຜແດ່ເກາະ? ພໍ່ຕູ້ ຊື້ບໍ່? ຊື້ ໃຫ້ພໍ່ຕູ້ແດ່ເນາະ ເພິ່ນໜຶ່ງ ເພິ່ນກໍບໍ່ມີ ແລ້ວກໍໃຫ້ ແມ່ນໆ ຊື້ໃຫ້ນ້ອງໄວ ນ້ອງໄອ ນ້ອງໄຊ ນ້ອງໄວ ນ້ອງໄວ ເຈ້ເຖົ້າໄວ ໄປ ເຮົາກະໄປ ດຽວ ໄປ ໄປ ໄປ. ເອົາ ຕັດພາບອີກ ບັດນີ້ກໍມາຮອດຕະຫຼາດເປັນທີ່ຮຽບຮ້ອຍແລ້ວ ໄປພີ່ນ້ອງໄປຊື້ເສື້ອ ໄປ ໄປຊື້ເຄື່ອງບັດນີ້ ຮອດຕະຫຼາດແລ້ວພີ່ນ້ອງ ຈັງຫັນເໝາະສຽບ ໄປ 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 ໄປ. ໄປ ໄປ ໄປ. ແລະແບບລະ ຫັນມາຊຽນກັບລະ ໄປ ໄປ ນີ້ອອກທາງນີ້ເລີຍກໍໄດ້ແຫຼະ. ປະ ຈ້າງປະ ເອົາລະດົງຢວນປະ ໄປ ໄປ ພີ່ນ້ອງ ນີ້ ປະໄວ້ແຫຼະ ຢ່າແຫຼະແມ່ ແມ່ໄປກົນ ໄປກົນລະ ກົນແກ່ໆ ແມ່ເບິ່ງ ກົນຣີນແກ່ໆ ປະເຕ ປະເຈີ ໂອເຄ. ໄອ້ສີກະນະເນາະ ເອົາສີອື່ນທີ່ບໍ່ແມ່ນສີຂາວ ຈຶ່ງ ເພາະວ່ານ້ອງເຮົາລາວເປື້ອນ. ຊື້ໃຫ້ໃຜ? ຊື້ໃຫ້ນ້ອງໄອ ຊື້ກະຊື້ ເອົາ ຕົວໃດ? ປະມານ 3-4 ປີ 5 ປີນີ້ແຫຼະ. ເຮົາກໍບໍ່ໄດ້ເຫັນວ່າໃຫຍ່ສ່ຳໃດເພິ່ນກະ ພໍດີແຫຼະ ສ່ຳນີ້ ລອງເບິ່ງ ໄວໃສ່ລອງເບິ່ງ ນ້ອຍກວ່າໄວເດ້ໜ້ອຍໜຶ່ງ. ແຕ່ອັນນີ້ຊຸດນີ້ນ້ອຍກວ່າລາວໜ້ອຍໜຶ່ງ. ຍິງຄືໄດ້ໄວ ໂອເຄ ໂອເຄ ຊິມາແທກລາວ ພໍດີແຫຼະໂຕນີ້ເນາະ. ຈັກໜ້ອຍກ່ອນ ເອົາໄວ້ຢູ່ນີ້ກ່ອນ. ເອົາ ຖາມລາຄາກ່ອນວ່າເທົ່າໃດ. ເອົານ້ອຍກວ່ານີ້ ຖາມເລື່ອງລາວ ມີບໍ່? ນ້ອຍກວ່ານີ້ໜ້ອຍໜຶ່ງ ເພາະວ່ານີ້ໃຫຍ່ໂພດ. ຫັ້ນ ສ່ຳນັ້ນພໍດີແຫຼະ ສ່ຳນັ້ນພໍດີແຫຼະ. ໄດ້ແລ້ວ ສີນັ້ນກໍງາມແລ້ວຊະ. ເສື້ອມີແຕ່ງາມໆ ແຕ່ມັນແພງເນາະ. ປະມານ 200,000 ປາຍ. ຄົນຣີນຕວງອັນ ຄົນຣີນຕວງດີກວ່ານະ ເພາະວ່າຄົນຣີນຕວງອັນ ວ່າໄໝ ແນ່ແຖວໃນລະເບິ່ນລະ ເອົາເບິ່ນຄົນຣີນຕວງ. ຈ້າງອອນກະໄຣ ສັງລະ ໄອ້ລະເທົ່າໄອ້ ຕັກຕະລຸຍຈາກ ຊື້ໃຫ້ນ້ອງກໍພໍດາ ເຮົາບໍ່ເປັນຫຍັງແພງ. ບິງກີຕະຊຸດເກີດໃນເມືອງຊຸດປູ ໄປເດີ ນີ້ໄວ້ ນີ້ເສື້ອງາມໄວ້ ນີ້ ນີ້ ຄ່າ 200,000 ປາຍ 300,000 ພຸ້ນລະ. ເອົ້າ ນາຍເຢີະ ນາຍໄວ້ ສະບາຍດີເດີຊຽນ ບໍ່ໄດ້ເມືອບ້ານບໍ່? ອັນນີ້ກະຢູ່ໃກ້ໆບ້ານ ບ້ານບຸນຄົງ ພີ່ນ້ອງນີ້ແຫຼະ ແມ່ລາວປະກັນກັບພໍ່ລາວ ແມ່ລາວປະກັນກັບພໍ່ ລາວກະເຮັດວຽກຢູ່ເຊໂປນນີ້ແຫຼະ ຂາຍເຄື່ອງຂາຍຂອງໃຫ້ຢູ່ວຽກ ເພິ່ນໄລ່ໃຫ້ເງິນເດືອນ ເດືອນມາລະຊິໜ້ອຍຊຽນ 3 ລ້ານພຸ້ນລະ ເພິ່ນວ່າກິນເຂົ້າເອງກະຄືເກົ່າ. ເອົາ ອັນນີ້ກະເຮົາຊື້ເສື້ອໃຫ້ອີ່ພໍ່ເນາະ ເພາະວ່າເງິນທາງພໍ່ເພິ່ນແຫຼະຝາກມາຢູ່ຕ່າງປະເທດນີ້ ຝາກມາແລ້ວກໍເລີຍແບບວ່າເຮົາຊື້ເສື້ອໃຫ້ອີ່ພໍ່ນີ້ ມັກບໍ່ພໍ່? ເສື້ອແຂນຍາວນີ້ ໃສ່ລອງເບິ່ງ ໃສ່ເບິ່ງ ຖືກບໍ່? ໄປຈຸໃດ ບອກກໍໄປຈັ່ງກັບຊຸດທີ່ 200,000 ປາຍ ແມ່ນ ແພງເດ້ນີ້ 200,000 ພຸ້ນ 200,000 ປາຍ 200,000 230,000 ເນາະ ໃຊ່ 200,000 ປາຍ ຢ່າງນັ້ນກໍແສນປາຍ ເຢ້ຍ ແສນປາຍ ໂອ້ ບໍ່ມີເສື້ອເປັນລາຄາ 200,000 ປາຍເນາະ ລະດັບສອງສາມ ງາມ 200,000 ອາກາດມັນໜາວແລ້ວ ເຮົາກະຊື້ເສື້ອໃຫ້ເພິ່ນ ນີ້ເດ້ເສື້ອອີ່ແມ່ ຖ້າໃຫ້ເບິ່ງ ເອົານະຍະເທີກ່ອນ. ນີ້ເສື້ອ ເພິ່ນກະເບິ່ງນຸ່ງເສື້ອ ບໍ່ມີເສື້ອຊ້ຳອີ່ແມ່ກະໄດ້ ແບບວ່າທາງບ່າວບຸນຄົງກະເຫັນທາງອີ່ແມ່ບໍ່ມີເສື້ອນຸ່ງ ແລ້ວກະຊິຊື້ເສື້ອໃຫ້ເພິ່ນກ່ອນ. ໂອ້ຍ ແຕ່ກໍໃສ່ເບິ່ງ ບໍ່ນ້ອຍ ນຸດດາ ໄດ້ເສື້ອນຸດດາເດ້ຊະ ໃສ່ເບິ່ງເສື້ອນຸດດາ ນີ້ໃສ່ເບິ່ງລູກ ໃສ່ໃຫ້ປ້າລຸງ ປ້າອັນເຕສະລາວ ຊື້ໃຫ້ປ້າ ມື້ໜ້າອີກວ່າຊິໄປເຮືອນ ນີ້ງາມແຮງ ເບິ່ງນຸດດາ ໃສ່ເບິ່ງລູກ ໃສ່ເສື້ອເບິ່ງ ໃສ່ໃຫ້ປ້າລຸງເບິ່ງດູ. ມີແຕ່ເຮົາເນາະ ເຮົາບໍ່ໄດ້ຊື້ເນາະ. ນ້ອງໄຊເພິ່ນບໍ່ໄດ້ຊື້ ເພາະວ່າເພິ່ນບໍ່ຖືກໃຈ ແລ້ວກໍຊື້ມື້ໜ້າອີກ ແລ້ວເພິ່ນຊິເອົາເງິນອີກ ເອົານຳພໍ່ ເອົາ ເອົາ ໃສ່ເບິ່ງລູກ ເອົາ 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 ຈະເພິ່ງເປົ່າ ສະບາຍດີລູກ ເອົາ ສະບາຍດີບາດນີ້ ເອົາ ສະບາຍດີປ້າລຸງລູກ ໄວ້ ສະບາຍດີ ເອົາ ບາຍບາຍ ບາຍບາຍ ສະບາຍດີລູກ ເອົາ ສະບາຍດີປ້າລຸງ ສະບາຍດີ ນີ້ ໂອ້ ໄດ້ ສະບາຍດີເນາະ ໃຫຍ່ແລ້ວກໍຮູ້ບາດນີ້ ເອົາ ເອົາ ມີແຕ່ຊິອວຍພອນໃຫ້ເພິ່ນແຫຼະ ເອົາປະຕູກ່ອນ ເວົ້າ ເອົາ ໃສ່ລະຖ້ອຍ ໃສ່ອວຍພອນໃຫ້ກໍໄດ້. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີເພິ່ນທີ່ມອບເງິນໃຫ້ຄອບຄົວເຮົາຊື້ເສື້ອຜ້າຜ້າແພ ກໍຕ້ອງຂໍຂອບບຸນຂອບຄຸນເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ກໍຕ້ອງຂອບຄຸນຂອບຄຸນຫຼາຍໆເດີ ຂໍໃຫ້ອາຍຸໝັ້ນຂວັນຍືນ ທີ່ຊື້ເສື້ອຜ້າໃຫ້ເນາະ. ພໍ່ເພິ່ນຢູ່ຕ່າງປະເທດ ໂດຍ ພໍ່ເພິ່ນຢູ່ຕ່າງປະເທດ ອາເມລິການີ້ແຫຼະ ອາເມລິກາ ອອກຊື່ສຽງນາງງາມເນາະ ເພິ່ນບໍ່ໄດ້ອອກຊື່ສຽງນາງງາມເນາະ ເພາະວ່າເພິ່ນກະໂທຫາທາງບ່າວບຸນຄົງຕະຫຼອດ ແບບວ່າເພິ່ນກະເບິ່ງຄອບຄົວທາງບ່າວບຸນຄົງ ເພິ່ນຊ່ອຍຕະຫຼອດນີ້ແຫຼະ ແບບວ່າຕັ້ງແຕ່ເຮັດເຮືອນພຸ້ນແຫຼະ ເພິ່ນກະຊ່ອຍ. ຜູ້ໃຫຍ່ໃຈດີ ຂອບໃຈຜູ້ໃຫຍ່ໃຈດີທາງອາເມລິກາ ໃຈດີທາງອາເມລິກາ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ດີແຮງ. ໄດ້ກອບໄດ້ ກອບເລີຍ. ໄປພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີໝົດທຸກທ່ານເນາະ ທາງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມຂອງຊ່ອງບ່າວບຸນຄົງເນາະ. ເອົາ ກໍສຳລັບຄລິບນີ້ກໍບ່າວບຸນຄົງ ກາບຄຳວ່າສະບາຍດີເດີ.